ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນ ເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ສະບາຍດີສະຕາ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ. ຂໍຮ້ອງເພງຊາດເລີຍເນາະ. ສະບາຍດີລັກກີ້ ສະບາຍດີທຸກທ່ານເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າໂປເກດເກສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ພີ່ນ້ອງ ມື້ນີ້ຈະມາໃນປະເດັນເບົາໆສາກ່ອນ. ມື້ວານນີ້ກໍເວົ້າແລ້ວວ່າ ເລື່ອງຄວາມຂັດແຍ່ງລະຫວ່າງດິນແດນຂະເໝນໄທ ກໍເວົ້າແລ້ວ. ຊາຍແດນວ່າຊັ້ນໄປ ບ່ອຍຂຶ້ນ ຖີ່ຂຶ້ນ. ກໍເວົ້າແລ້ວວານນີ້. ມື້ນີ້ຊິມາເວົ້າອາເມລິກາ. ກ່ອນຈະໄປເວົ້າເຖິງລາວນັ້ນ ລາວຫັນໃຈຮ່ວມໃຜ? ຮ່ວມໂລກເນາະ. ຫວຽດນາມກໍຫັນໃຈຮ່ວມໂລກ. ຂາດອາເມລິກາກໍຕາຍ ຫວຽດນາມກໍໄດ້ໃນຕອນນີ້ນະ. ເພາະວ່າການພັດທະນາອາໄສອາເມລິກາ. ໃນພູມິພາກອາຊຽນເດ ຕະຫຼາດສົ່ງໄປໃສ? ສົ່ງໄປອາເມລິກາ. ຈີນກໍສົ່ງໄປອາເມລິກາ. ກຽດຊັງອາເມລິກາ ແຕ່ຢາກກິນນຳອາເມລິກາ. ສະບາຍດີ. ອອກຄວາມເຫັນໄດ້ເລີຍເນາະ. ໄທ ກຳປູເຈຍ ຂະເໝນ ໂອກາດຈະລົບກັນມີສູງມາກ ຕາບໃດຝ່າຍຄົນໄມ່ຫວັງດີຕໍ່ປະເທດຊາດທັງສອງຝັ່ງ ເວລານີ້ສອງແມ່. ໂອເຄເນາະ. ກໍມັນກໍມີຄົນຕ້ອງການຢາກໃຫ້ມັນເກີດເນາະ. ໂອເຄ ມື້ວານນີ້ໄດ້ເວົ້າແລ້ວເນາະ, ຈະບໍ່ກັບມາເວົ້າອີກເນາະ, ຕໍ່ມື້ໃໝ່ຈັ່ງຄ່ອຍວ່າອີກ ຖ້າມັນເກີດເຫດການຂຶ້ນ. ແຕ່ເຮົາກໍຮູ້ຢູ່ວ່າ ຄົນຢາກໃຫ້ເກີດສົງຄາມເນາະ, ແຕ່ເກີດສົງຄາມກັບແບບນັ້ນ ມັນບໍ່ຄັກ. ໃຫ້ມັນເກີດສົງຄາມໂລກໂລດ, ເຮົາຈັ່ງຊິມີໂອກາດ. ຕ້ອງແມ່ນພີ່ເບິ່ມກັບພີ່ເບິ່ມຈັດການກັນ ເຮົາຈັ່ງຊິມີໂອກາດເນາະ. ນ້ຳຖ້ວມມາປາກິນໝົດ, ນ້ຳລົດມົດກິນປາເນາະ. ດັ່ງນີ້ ໃນເມື່ອເຂົາພະຍາຍາມໃສ່ຮ້າຍປ້າຍສີອາເມລິກາ, ບິດເບືອນຄວາມຈິງ, ທັງໆທີ່ເຂົາກໍອາໄສອາເມລິກາ, ອາໄສຂາຍເຄື່ອງຂອງສົ່ງໄປຕະຫຼາດ ໃຫ້ຄົນອາເມລິກາບໍລິໂພກ, ແລ້ວກໍໄດ້ເງິນຈາກອາເມລິກາ. ມາສູ້ນຳກັນເດີພໍ່ໃຫຍ່ ຖ້າມັນເກີດຂຶ້ນ. ໂອ້ ແນ່ນອນ, ແນ່ນອນເດ້, 100% ໂລດເດ້. ພໍ່ໃຫຍ່ຖ້າສຸຂະພາບຍັງຄືດຽວນີ້ນະ ພໍ່ໃຫຍ່ບໍ່ຖອຍດອກເດີ. ຕ້ອງຮ່ວມກັນ. ນັ້ນຕ້ອງອາໄສວ່າສະຖານະການໂລກເທົ່ານັ້ນ ທີ່ມັນຈະປ່ຽນແປງ. ແຕ່ເຮົາຢາກຮູ້ວ່າ ຄົນລາວ ຄົນໄທ, ຄົນລາວກໍບໍ່ໄດ້ປະໂຫຍດຫຼາຍປານໃດຈາກອາເມລິກາໃນຕອນນີ້, ເພາະລັດຖະບານຕໍ່ຕ້ານອາເມລິກາ. ໃນໂລກນີ້ຜູ້ໃດກໍໄດ້ປະໂຫຍດຈາກອາເມລິກາ. ຕົວຢ່າງຈາກເຟສບຸກ, ຈາກຢູທູບ, ຈາກກູເກີນ, ນັກຮ້ອງ, ນັກລຳ, ນັກຂ່າວ ກິນນຳກູເກີນເບິດ ພີ່ນ້ອງ. ກິນນຳເຟສບຸກ ໄດ້ລາຍໄດ້ຈາກເຂົາ, ແຕ່ບໍ່ຮູ້ສຶກເດ້, ດ່າອາເມລິກາ ແຕ່ກິນນຳອາເມລິກາເດ້. ເປັນຫຍັງອາເມລິກາເຂົາຈັ່ງມາແບ່ງປັນ ສົ່ງນຳເບີ ໃຫ້ເຈົ້າໄດ້ເງິນຈາກເຂົາ, ໃຫ້ເຈົ້າມີລາຍໄດ້ຈາກຢູທູບ. ນັ່ງຢູ່ບ້ານກໍມີລາຍໄດ້. ເອົາ ອັດຄລິບເພງລົງ, ນັກຮ້ອງນັກລຳຂອງຄົນໄທ, ນັກຮ້ອງນັກລຳຂອງຄົນລາວ. ຄົນລາວນີ້ບໍ່ໄດ້ປານໃດ ເພາະລັດຖະບານລາວບໍ່ໄດ້ເຊັນສັນຍາກັບເຂົາ. ແຕ່ປະເທດໄທນີ້ເຊັນສັນຍາກັບກູເກີນ, ໄດ້ປະໂຫຍດຈາກກູເກີນ. ນັກຮ້ອງນັກລຳນັກຂ່າວໄດ້ປະໂຫຍດຈາກກູເກີນເບິດ, ແຕ່ໂຈມຕີເຂົາ. ຜູ້ວິພາກວິຈານກໍໂຈມຕີເຂົາ. ກິນແລ້ວດ່າພ້ອມແມ່ນບໍ່ ນ້ອງຈັນທະວີ? ແມ່ນຫຼືບໍ່ແມ່ນນີ້ນະ? ນັກຮ້ອງທີ່ຫາກິນຄູ່ມື້ນີ້ນະ ຊິໄປຂາຍກາແຊັດນີ້ບໍ່ໄດ້ກິນດອກ. ນັກຂ່າວກໍຊິໄປຂາຍຂ່າວກິນບໍ່ໄດ້ກິນດອກ. ຊິໄປໃຫ້ນັກໂຄສະນາ ຫຼືມາຂາຍຂ່າວກິນບໍ່ໄດ້ກິນດອກ. ໄດ້ຈາກກູເກີນ ໄດ້ຫຼາຍກວ່າ. ໄດ້ຫຼາຍກວ່າຢູ່ບ່ອນໃດ? ຊ່ອງຕ່າງໆຂອງລັດຖະບານ ຫຼືຂອງທາງການນີ້ ລົງໃສ່ຢູທູບນີ້ໄດ້ກິນ ໄດ້ໃຊ້ໄດ້ຈ່າຍແຕ່ລະຄົນ. ນັກຮ້ອງນັກລຳໄດ້ເບິດ. ອາເມລິກາເຂົາເອື້ອເຟື້ອເກື້ອກູນໄປທັງໂລກ ພີ່ນ້ອງ. ປະເທດໃດເຊັນສັນຍາກັບກູເກີນ ໃຫ້ຄວາມຮ່ວມມືກັບເຂົາ, ເຂົາກໍແບ່ງປັນຜົນປະໂຫຍດມາໃຫ້ເຈົ້າ. ສະບາຍດີຍາລຸງໂພ. ເຫັນບໍ່? ຄວາມເອື້ອເຟື້ອເກື້ອກູນອາເມລິກາ. ແລະຈາກຈີນເດ້ ເຮົາໄດ້ເອື້ອເຟື້ອເກື້ອກູນຫຍັງຈາກມັນ? ຈາກຣັດເຊຍເດ້ ເຮົາໄດ້ເອື້ອເຟື້ອເກື້ອກູນຫຍັງຈາກມັນ? ຈາກເກົາຫຼີເໜືອເດ້ ເຮົາໄດ້ຫຍັງຈາກມັນ? ຈາກຄອມມິວນິດເຮົາໄດ້ຫຍັງຈາກມັນ? ເບິ່ງດູ. ມີແຕ່ມັນຊິເອົານຳໝູ່. ນີ້ ອັນນີ້ເວົ້າວ່າໂລກຝ່າຍປະຊາທິປະໄຕນີ້ ອາເມລິກາມີຄວາມສຳຄັນແນວໃດກັບເສລີພາບ ແລະ ປະຊາທິປະໄຕ? ພວກທ່ານຄິດເບິ່ງດູ. ນັ້ນລະ ແມ່ນ ລິງນ້ອຍເວົ້າຖືກ. ດັ່ງນັ້ນ ສະຫະລັດອາເມລິການີ້ ເຂົາເພື່ອຄົນ, ເຂົາເພື່ອຄົນທັງໂລກ, ເຂົາສ້າງກູເກີນຂຶ້ນມາ, ຄົນທັງໂລກໃຊ້. ແຕ່ດ່າເຂົາໄດ້ແຫຼະ, ກຽດຊັງເຂົາໄດ້ແຫຼະ, ອິດສາເຂົາໄດ້ແຫຼະ. ບາດນີ້ສິນຄ້າກໍອາໄສໄປຂາຍເຂົາ, ແຕ່ຊັງເຂົາ. ຈີນຜະລິດທຸກຢ່າງນີ້ນະ. ອາເມລິກາມີບັນຫາກັບຈີນ ເພາະວ່າອາເມລິກາຮູ້ວ່າຈີນນີ້ຕັ້ງໃຈຈະທຳລາຍອາເມລິກາ, ຕັ້ງໃຈຈະເອົາລັດເອົາປຽບ, ຕັ້ງໃຈຈະຈົກຕັບຈົກໄຕເຂົາ ແລະກໍກັອບປີ້ເຂົາ. ນີ້ແຫຼະພີ່ນ້ອງ, ໃນເມື່ອເປັນຈັ່ງຊີ້ພີ່ນ້ອງ, ແລ້ວປະຊາຊົນຄົນອາເມລິກາ, ລັດຖະບານອາເມລິກາ ເຂົາເອື້ອເຟື້ອເກື້ອກູນບໍ່? ເກື້ອກູນພີ່ນ້ອງ. ໃຫ້ໄປຄິດເບິ່ງດູ ອັນ ສົມໝາຍ, ໃຫ້ໄປຄິດເບິ່ງວ່າ ລາຍໄດ້ຈາກກູເກີນ, ລາຍໄດ້ຈາກຢູທູບ, ລາຍໄດ້ຈາກເຟສບຸກ ທີ່ວ່າອາເມລິກາເຂົາສ້າງມານີ້ນະ, ເຂົາເຮັດໃຫ້ຄົນຢູ່ບ້ານນອກບ້ານນາ, ເຂົາເຮັດໃຫ້ຄົນທ້ອງໄຮ່ປາຍນາເຂົ້າເຖິງ, ມີການຫາລາຍໄດ້ຈາກເຂົາໄດ້. ພຽງແຕ່ວ່າມີຄອນເທັນ ມີຫຍັງ, ເຫັນບໍ່? ມີປະໂຫຍດສຳລັບເຂົາ. ສະບາຍດີ ເສພີ. ແຕ່ເປັນຫຍັງຄົນບໍ່ເຂົ້າໃຈ, ຄົນບໍ່ຄິດເບິ່ງຕົງນີ້, ຄົນບໍ່ຄິດເບິ່ງຕົງນີ້. ບາດຈີນນີ້ມັນເອົາຫຍັງມາໃຫ້? ຖາມວ່າ ຈີນນີ້ມີຈ່າຍຫຍັງໃຫ້ພວກເຈົ້າບໍ່? ໃຫ້ປະຊາຊົນຄົນປະເທດທີ່ກຽດຊັງອາເມລິການີ້ໄດ້ບໍ່ລະ? ໃຫ້ເບິ່ງເດີ. ສະບາຍດີສີສົ້ມ. ແມ່ນບໍ່? ສະບາຍດີເກີມ, ສະບາຍດີປຣີດາ. ຖາມປຣີດາຕອບໄດ້ໄໝ? ປຣີດາຄິດວ່າໄງກ່ຽວກັບວ່າອາເມລິກາ ທຳໄມໃຫ້ຄົນທຳຢູທູບ ຄົນທຳເຟສບຸກ ມີລາຍໄດ້ຈາກສິ່ງເຫຼົ່ານີ້? ແລ້ວປະເທດຈີນເຂົາໃຫ້ໄໝ? ໄດ້ອະໄລຈາກປະເທດຈີນ? ຄົນທຳມະດານີ້ໄດ້. ຄົນໄທທັງປະເທດໄດ້ປະໂຫຍດຈາກອາເມລິກາ, ແຕ່ບໍ່ເຄີຍຂອບໃຈອາເມລິກາຈັກເທື່ອ. ມີບໍ່ການຂອບໃຈອາເມລິກາ? ຮູ້ຈັກວ່າເປັນບຸນຄຸນກັບອາເມລິກາ, ຂອບໃຈເດີ ອັນນັ້ນນະ ກູເກີນ, ຂອບໃຈເດີເຟສບຸກ, ຂອບໃຈເດີອາເມລິກາ. ບໍ່ມີ, ບໍ່ໄດ້ຍິນເດ້, ຂ້າພະເຈົ້າບໍ່ໄດ້ຍິນ. ມີແຕ່ວິພາກວິຈານໂຈມຕີຈັ່ງຊັ້ນຈັ່ງຊີ້, ລັດຖະບານໃດມາກໍໄດ້ ກຽດຊັງອາເມລິກາ, ແຕ່ອາເມລິກາເອື້ອເຟື້ອເກື້ອກູນໄປທົ່ວໂລກ. ເຫັນບໍ່? ປະເທດໃດເບິ່ງມີການໂຄສະນາເຂົ້າ ກໍໄດ້ເງິນຈາກເຂົາ, ກູເກີນສົ່ງເງິນມາໃຫ້. ນີ້ພີ່ນ້ອງ, ສົ່ງເຖິງບ້ານ, ສົ່ງເຖິງທະນາຄານເຂົາໃຫ້, ບໍ່ຫຼາຍກໍຕາມ. ມີບາງຄົນກໍໄດ້ເປັນໝື່ນເປັນແສນເດ້, ນັກຮ້ອງນີ້ນະ, ມີຍອດວິວສູງໄດ້ເປັນຫຼາຍລ້ານເດ້. ນີ້ແຫຼະ ໄປຢູ່ເມກາເຍີະຄົນດີ. ແມ່ນ ສະຕາເວົ້າຖືກ. ທ່ານເດືອນວ່າ ຈີນເປັນໄພອັນຕະລາຍແກ່ລາວ ແລະ ປະເທດອ້ອມຂ້າງອ້ອມແອ້ມ. ຈີນໄປສ້າງບັນຫາຢູ່ທີ່ນັ້ນທີ່ນີ້. ແມ່ນ, ອັນນີ້ຖືກ, ຂ້າພະເຈົ້າກໍເວົ້າແລ້ວວານນີ້. ເວົ້າເລື່ອງວ່າ ເປັນຫຍັງໄທຈຶ່ງເກືອບມີບັນຫາຊາຍແດນບ່ອຍໆ ຖີ່ຂຶ້ນນະ? ກໍອັນນີ້ ອາເມລິກາໃຫ້ຫຼາຍຢ່າງ, ນອກຈາກນັ້ນແລ້ວ ຍັງມີງົບປະມານຊ່ວຍເຫຼືອປະເທດທີ່ກຳລັງພັດທະນາ ແລະ ພັດທະນາ. ໃຫ້ຕົວຢ່າງ ການຝຶກທະຫານຂອງອາເມລິກາເຂົ້າມາແຕ່ລະຄັ້ງນີ້ ເອົາເງິນເຂົ້າມາໃດ໋, ງົບປະມານເຂົ້າມາໃຊ້ຈ່າຍໃດ໋. ນີ້ ເບິ່ງແມ້, ຂ້າພະເຈົ້າຢາກໃຫ້ເຫັນຄວາມສຳຄັນວ່າ ຈີນເອົາຫຍັງມາໃຫ້. ລຸງອາເມລິກາແບນລາວ, ຄົນລາວເຂົາຕື່ນຕະໜົກ. ໄດ້ຈາກ ເຊເພບອກ ໄດ້ຈາກຈີນ ມີແຕ່ຂອງປອມ, ຂອງເນົ່າ, ຂອງເສຍ, ຂອງຮ້າງ, ຂອງບໍ່ມີຄຸນນະພາບ. ລົດມໍເຕີໄຊຂອງຈີນກໍໄປເຈັ້ງຢູ່ໃນຫວຽດນາມແລ້ວ, ຍີ່ປຸ່ນຕີຕະຫຼາດຄືນແລ້ວເນາະ. ເອົາ ເວົ້າ ດຽວນີ້ຢາກຖາມຄວາມຈິງນະ ດຽວນີ້ນະ. ຢາກຖາມຄວາມຈິງ, ຢາກໃຫ້ຄົນລາວຄົນໄທຄອມເມັນເລື່ອງນີ້ນະ. ໄທບ້ານທີ່ເຮັດຄລິບປ່ຽວ ເຂົາມີລາຍໄດ້ ເຂົາກະຊອບຄຸນກູເກີນຢູ່ໄດ໋ອ້າຍ. ນັ້ນ ນັ້ນແຫຼະ. ເປັນຫຍັງອາເມລິກາເຂົາຈຳເປັນບໍ່ ເຂົາຊິມາໃຫ້ເຈົ້າ? ເຂົາບໍ່ຢາກແບ່ງໃຫ້ເຈົ້າກໍໄດ້, ໂຄສະນາເຂົ້າເຂົາ, ເຂົາເປັນຄົນຮຸບເອົາເບິດກໍໄດ້, ກູເກີນຮຸບເອົາເບິດກໍໄດ້ລາຍໄດ້ນະ, ແຕ່ກູເກີນແບ່ງປັນໃຫ້ເຈົ້າ. ເຂົາແບ່ງປັນໃຫ້ປະເທດທຸກຍາກໄດ້. ຕອນນີ້ໄດ້ຫຼາຍທີ່ສຸດກໍປະເທດໄທນີ້ແຫຼະ. ຄົນໄທໄດ້ຫຼາຍທີ່ສຸດ, ນັກຮ້ອງ, ນັກສະແດງ, ນັກຂ່າວ. ບໍ່ຕ້ອງເວົ້າດອກ, ໄປເບິ່ງໂລດ. ຊ່ອງລຸງຍຸ່ນ, ຊ່ອງລຸງຍຸ່ນລາວກໍໄດ້ຫຼາຍ, ຄົນເບິ່ງລາວ. ແຕ່ບໍ່ທັນເຫັນລາວຂອບໃຈອັນກູເກີນໃດ໋. ບໍ່ທັນເຫັນລາວຂອບໃຈເດ້. ລຸງຍຸ່ນ ຟັງເດີເຈົ້າເດີ, ເຈົ້າບໍ່ເຄີຍຂອບໃຈເດ້. ແມ່ນຕັ້ງແຕ່ບັກຕາຮິບ, ບັກຕາຮິບກໍຫາລາຍໄດ້ຈາກກູເກີນ, ຈາກອາເມລິກາ, ແຕ່ດ່າອາເມລິກາທຸກວັນທຸກວັນ, ບັກຕາຮິບ. ຊ່ອງພວກຕ້ານອາເມລິການະ ດ່າອາເມລິກາເທົ່າໃດ ໄດ້ເງິນຕິກໆ. ອາເມລິກາຈ່າຍເງິນມາໃຫ້ເສີຍ, ບໍ່ໄດ້ແບນ ບໍ່ໄດ້ຫຍັງ. ແມ່ນ, ປານ້ຳຂອງກໍຊິກິນບໍ່ໄດ້ແລ້ວ, ມີແຕ່ເຄມີ, ຈັກໜ່ອຍເປັນຕັບຕາຍເບິດແລ້ວ.